ນັ້ນເອງເນາະ. ເຊິ່ງຕອນນີ້ກຳລັງຈະລົງແຂ່ງຂັນພົບກັບ ອູຮັນ ອູຮັນເນາະ. ດຽວຍິງເທົ່າໃດລະ? ລວມ ໄດ້ພິມໄວ້ໃນອັນນັ້ນ. ດີເຫາະ. ເຊິ່ງນຳທັບໂດຍເບວເກດເຊັ່ນດຽວກັນເນາະ ເຊັ່ນເຄີຍເນາະ. ເທົ່າໃດກໍ ນັດເມື່ອກີ້ຍິງໄປສອງຄົນ ລວມທັງເບິດ ໂອ້ຍ ໜຶ່ງ ສອງ ສາມ ສາມ ລວມທັງເບິດ ຂອງມື້ນີ້ ບໍ່ ລວມທັງເບິດ ລວມຂອງ ອໍ ຕ້ອງກັບໄປເບິ່ງຢູ່ນີ້ ຖືວ່າອາກາດໜາວເນາະເຈົ້າ ເພາະວ່ານ້ອງໆຍັງໜາວຢູ່. ຫຼັງຈາກເຕະແລ້ວກັບເມືອພັກຜ່ອນ ອາດຈະໄດ້ໃຫ້ຢາກິນເນາະ ເພາະວ່າຢ້ານເດັກນ້ອຍເປັນໄຂ້. ເຈົ້າ ຊຸມແລ້ວ. ເຈົ້າ ຕາມຕາລາງຂອງຈີນໄດ້ອັບເດດເມື່ອກີ້ນີ້ເລີຍເນາະ ອັນນ່າ ທ້າວອະນຸສັກ ວິໄລກຸນ ຫຼື ນ້ອງບິວເກດຂອງພວກເຮົາ ແມ່ນຕິດທັອບອັນດັບໜຶ່ງຂອງດາວຊັນໂວ ທີ່ວ່າຍິງໄປໄດ້ທັງໝົດເຈັດປະຕູ. ຕໍ່ລົງມາອັນດັບສອງແມ່ນຄິວເບີ 12 12 ປະຕູ ສີ່ປະຕູ ຄິວສີ່ປະຕູ. ເບວ 12 ຫວາ? ເບວເຈັດ ເບວເຈັດ ເຈັດ. ສຳລັບເກມໄດ້ເລີ່ມໄປແລ້ວ ບານຢູ່ທີ່ແຟງ ໃຫ້ໄປທີ່ເບວເກດ ເບວເກດດີດໄປໃຫ້ແຟງ ແຕ່ຍັງບໍ່ທັນເຖິງເນາະ ເປັນບານເຂົ້າມືຜູ້ຮັກສາປະຕູອູຮັນ. ບານສະແລັບອອກຂ້າງໄປ ອອກຫຼັງໄປເນາະ ເປັນບານເຕະມຸມຂອງອູຮັນ. ມາເບິ່ງກັນວ່າ WJ ຈະສາມາດປ້ອງກັນປະຕູຈາກລູກເຕະມຸມໄດ້ບໍ່? ເປີດເຂົ້າໄປລູກນີ້ ຍັງເກັບບານໄດ້ຢູ່ ເປີດເຂົ້າໄປອີກເທື່ອໜຶ່ງ ຍັງຕິດຢູ່ທີ່ຄິວ ບານອອກຂ້າງໄປເປັນບານທຸ່ມຂອງອູຮັນ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 400 ກວ່າຄົນເນາະ ທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ນາຄາ ຕົວແທນໜຶ່ງດຽວຈາກປະເທດລາວນັ້ນເອງເນາະ ທີ່ຖືກເຊີນມາແຂ່ງຢູ່ທີ່ ສປ ຈີນ ໃນລາຍການຝ່າຍຍິງຄັບເນາະ ເຊິ່ງກົງກັບວັນຊາດຂອງ ສປ ຈີນ ນັ້ນເອງ. WAG ໄດ້ທຸ່ມອີກເທື່ອໜຶ່ງ. ບານຢູ່ທີ່ຄິວ ບານກັບໄປທີ່ເບີ 5. 中国向美方提出四不的要求：不见不该见的人，不同反中乱港分子。 看这个一点意思。 都这样，那整点儿。 王鑫那打下来了。 没有。 ບານຢູ່ໃນແດນຂ້າງເນາະ ເອກໃຫ້ມາທີ່ເສືອນ້ອຍ ບານຢູ່ທີ່ແຟງ ແທງໃຫ້ໄປທີ່ຄິວ ລູກນີ້ໝາຍເລກ 12 ຄິວຍິງໄປລູກນີ້ ຕິດເຊບເນາະ ແຟງຍັງສະກັດຕັດບານໄດ້ຢູ່ ໃຫ້ມາທີ່ເສືອນ້ອຍ ເສືອນ້ອຍມາທີ່ເບວເກດ ຊິບໃຫ້ເສືອນ້ອຍອີກບານໜຶ່ງ ບານຢູ່ທີ່ຄິວ คิวบิวไปหมดแล้วตอนนี้ 好像。ບານເຂົ້າມືຜູ້ຮັກສາປະຕູເປ້ ໃຫ້ໄປທີ່ຕາວັນ. ຕາວັນມາທີ່ຕັ້ງໃໝ່ເນາະ ກັບຄືນມາທີ່ເປ້ອີກເທື່ອໜຶ່ງ. ໃຫ້ມາທີ່ເອກ ເສືອນ້ອຍຂຶ້ນໄປທີ່ເປ້ອີກເທື່ອໜຶ່ງເນາະ. ຕາວັນຍົກຂ້າມລາຍມາລູກນີ້ ໂອ້ ຖືວ່າຍັງບໍ່ທັນມີໝູ່ສອດໄປໄດ້ເທື່ອ. ບານຍິງເຂົ້າໄປລູກນີ້ ເປັນບານອອກຫຼັງໄປ ເປັນບານຕັ້ງເຕະ. 你们在那边加油，我们在这边加油。那歌挺好听的。 ຕາວັນ 歌，唱的那歌挺好听。 ບານຢູ່ທີ່ຄິວບັງລູກນີ້ ຖືກຄູ່ຕໍ່ສູ້ສະກັດອອກມາ ແຕ່ວ່າເອກຍັງຕັດມາໄດ້ ໃຫ້ມາທີ່ເສືອນ້ອຍ ໃຫ້ໄປທີ່ຄິວ. 他们是15的吧？15。啊，对，不是 15。 ບານຕິດບລັອກອອກຂ້າງໄປເນາະ ເປັນບານໂຍນຂອງ WSG. 不是，他们多大？15，15的。啊，15。还有一个。 ບານໂຍນໂດຍເສືອນ້ອຍ ໂຍນໃຫ້ໄປທີ່ຄິວ. ແຝງຍົກຂ້າມລາຍໄປທີ່ຄິວ 5 ລູກນີ້ທັນບໍ່? ຄິວ 5 ຍັງທັນຢູ່ ລັອກບາດໜຶ່ງ ໃຫ້ມາທີ່ເບວເກດ ເບວເກດໄຫຼໄປທີ່ແຝງ ພິກລູກນີ້ ຊິບເຂົ້າມາລູກນີ້ ຄິວຍັງເກັບບານໄດ້. 大声。 ບານຍັງເປັນຂອງອູຮັນ ອ້າວ ຖືວ່າແຝງຍັງຕັດບານໄດ້ຢູ່ເນາະ. ອະນຸສັກຊິບມາໃຫ້ເສືອນ້ອຍ ລູກນີ້ຈິ້ມໄປລູກນີ້ ຍັງບໍ່ເປັນປະຕູ ແຝງແລ່ນໄປຊ້ຳ ລູກນີ້ເປັນປະຕູ. ໂອ້ ແຕ່ກຳມະການວ່າເປັນບານລ້ຳໜ້າເນາະ ໜ້າເສຍດາຍເນາະເຈົ້າ. ຖືວ່າບໍ່ໄດ້ປະຕູຂຶ້ນນຳເນາະ ເພາະວ່າກຳມະການຍົກລ້ຳໜ້າໄປກ່ອນ. 他这踢得挺乱。 咱们武汉的还没找着节奏呢。边拍边拍。哎哎，正好啊，正好。 ບານຢູ່ທີ່ອູຮັນ. ຫັນຊິງ 1-2 ລູກນີ້ໄປທີ່ປີກຊ້າຍນຳເບີ 7 ຜ່ານເຂົ້າມາ ເຂົ້າມືຜູ້ຮັກສາປະຕູເປ້ ເປ້ຈັບໄດ້ລູກນີ້ ສາດຍາວໃຫ້ມາທີ່ຄິວ ຂ້າມຫົວຄູ່ຕໍ່ສູ້ລູກນີ້ ແຕ່ວ່າຮອດມືນັກຮັບເນາະ. ບານຢູ່ທີ່ຄູ່ຕໍ່ສູ້ ໃຫ້ໄປທີ່ປີກຊ້າຍນຳເບີ 7 ກັບຄືນຕັ້ງມາໃໝ່ເນາະ. ເປັນບານອອກຂ້າງໄປ WG ໃນທຸ່ມ ໄດ້ໂຍນນັ້ນເອງເນາະ. 这家伙真痛快的。来接还接不接？ ເສືອນ້ອຍເປັນຄົນໂຍນບານ ຖືກຄູ່ຕໍ່ສູ້ອອກຂ້າງອີກເທື່ອໜຶ່ງ. 没事儿，我告诉你说，搁这里边热乎。 ເສືອນ້ອຍຍັງເກັບບານໄດ້ຢູ່ ເປີດເຂົ້າໃນ ແຕ່ວ່າຕິດຄູ່ຕໍ່ສູ້ອອກດ້ານຫຼັງ ເປັນບານເຕະມຸມຂອງ WSG ໂດຍໝາຍເລກ 10 ນ້ອງອະນຸສັກ ວິລະກຸນເນາະ ຫຼືວ່ານ້ອງເບວເກດນັ້ນເອງ. ເອົາສວຍໆລະບິວ. ນ້ອງອະນຸສັກຍົກມືໃຫ້ສັນຍານ ແລ່ນເຂົ້າໄປ ເປີດເຂົ້າໄປລູກນີ້ ໂອ້ ຖືວ່າ ອອກຫຼັງໄປເນາະ. ຫຼານອູຮັນຫຼິ້ນສັ້ນ ອູຮັນຕັ້ງໃໝ່. ຕາວັນຕັດບານໄດ້ໃຫ້ໄປທີ່ບິວເກດ ຊິບລູກນີ້ຍັງບໍ່ຫວິດເນາະ. ບານຢູ່ທີ່ແຟງ ແຟງຍິງໄປລູກນີ້ ໂອ້ ເຂົ້າມືຜູ້ຮັກສາປະຕູເນາະ. ສະບາຍດີທ່ານຜູ້ຊົມ 600 700 ກວ່າຄົນເນາະ. ສະກໍຍັງຢູ່ທີ່ 0 ປະຕູຕໍ່ 0. ບານໄປທີ່ເອກ ບັງເອົາລູກນີ້ ເປັນບານຕັ້ງເຕະຂອງ WAG. ຖືວ່າແຂ່ງຂັນໄປແລ້ວກວ່າ 5 ນາທີເນາະ ປະມານນັ້ນ. ບານຢູ່ທີ່ຄິວ ຄິວຍົກຂ້າມໄປລູກນີ້ ຍັງບໍ່ຜ່ານຄູ່ຕໍ່ສູ້. ຕັ້ງມາໃໝ່ທີ່ຕາວັນ ຕາວັນໃຫ້ໄປທີ່ເປ້ ເປ້ໄຫຼມາທີ່ເອກ ຄິວແທງລູກນີ້ສວຍງາມເນາະ ນ້ອງອະນຸສັກທັນບໍ່? ຍັງບໍ່ທັນເນາະ ຖືກໂກກີເປີສາດຍາວຂຶ້ນມາ ບານຢູ່ທີ່ຄິວ. ຄິວຍັງໄປໄດ້ຢູ່ ກຳມະການໃຫ້ເປັນລູກເຕະມຸມຂອງ WAG ເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ຕອນນີ້ແມ່ນ WAG ແຂ່ງຂັນພົບກັບອູຮັນ ເຊິ່ງສະກໍຍັງຢູ່ທີ່ 0 ປະຕູຕໍ່ 0. WAG ໄດ້ລູກເຕະມຸມລູກນີ້ໂດຍນ້ອງອະນຸສັກ ເປີດເຂົ້າມາລູກນີ້ ເຂົ້າມືຜູ້ຮັກສາປະຕູເນາະ. ໂອ້ ຜູ້ຮັກສາປະຕູນີ້ຖືວ່າສູງໃຫຍ່ເນາະ. ເຊັ່ນດຽວກັນເນາະ ກອງໜ້າກໍສູງໃຫຍ່ເຊັ່ນດຽວກັນເນາະ. ເປັນບານໂຍນຂອງອູຮັນ. ເບີ 27 ເປີດເຂົ້າໄປຕົງນີ້ ຄິວ ແຟງຍັງເກັບບານໄດ້ຢູ່ ແຟງລາກໄປລູກນີ້ ຍິງເຂົ້າໄປລູກນີ້ ໂອ້ ຖືວ່າສວຍງາມເນາະ. ແຟງກະຊາກຈາກແດນຕົວເອງຂຶ້ນໄປຍິງຢ່າງສວຍງາມ ຖືວ່າເປັນລູກທຳອິດທີ່ແຟງເນາະ ຍິງຂຶ້ນໃຫ້ WAG ນຳອູຮັນໄປຢູ່ທີ່ 1 ປະຕູຕໍ່ 0. ບານຢູ່ທີ່ອູຮັນ. ໄປທີ່ເບີ 5 ເປັນບານໂຍນຂອງ WAG. ໄປເລີຍລູກ ໄປ ຍາວ ຍາວ. ບານຢູ່ທີ່ຄິວ ຍິງໄປຕົງນີ້ ອອກຫຼັງໄປເນາະ. ແຕ່ວ່າບານເປັນລູກຕັ້ງເຕະຂອງອູຮັນ. 他还进个球。 哪谁进了？ 他这边进的。 哦，我进的。 啊，这个跟你说，一回头。 ເປັນບານໂຍນຂອງ WAG. 1比0了。 ຄິວໂຍນໃຫ້ໄປທີ່ອະນຸສັກລູກນີ້. 感觉打比赛太乱了，就特别乱。 对啊，就感觉有点，感觉都没有节奏。ບານທີ່ເສືອນ້ອຍ ເສືອນ້ອຍປ່ຽນໄປທີ່ຄິວ ຍັງບໍ່ທັນເຖິງເນາະ ແຕ່ວ່າຄິວອ່ານຈັດບານໄດ້ ຝາກມາທີ່ຕາວັນ ຕາວັນໃຫ້ມາທີ່ເສືອນ້ອຍ ຄືນມາທີ່ເອກ ບານຢູ່ທີ່ແຟງ ແຟງໄຫຼມາທີ່ຄິວ ຄິວລາກໄປລູກນີ້ ໄຫຼໄປທີ່ອະນຸສັກ ອະນຸສັກຍິງລູກນີ້ ເອົາຕາມຄານ ຄິວຊ້ຳອີກລູກໜຶ່ງ ໂອ້ ຖືວ່າບານເປັນລ້ຳໜ້າເນາະ. ບານຍິງທີ່ອູຮັນ ອູຮັນຊິງ 1-2 ລູກນີ້ ຕາວັນຕັດບານໄດ້ໃຫ້ມາທີ່ຄິວ ໝາຍເລກ 12 ຖືກສະກັດອອກຂ້າງ ບານເປັນລູກໂຍນຂອງ WAG. ບານຢູ່ທີ່ຕາວັນ ໃຫ້ໄປທີ່ເປ້ ເປ້ໃຫ້ໄປທີ່ຄິວ ໃຫ້ໄປທີ່ອະນຸສັກ. ກຳມະການວ່າເປັນບານຟາວ ອູຮັນໄດ້ບານຟາວເນາະ. ປິນສັນໃຫ້ມາທີ່ເບີ 5 ຄິວຕັດບານໄດ້ລູກນີ້ ຫຼຸດດຽວກັບນະຄັບ. ໂອ້ ຖືວ່າສວຍງາມເນາະ ສຳລັບຄິວ ຍິງໄປອີກແລ້ວ. ຖືວ່າເປັນລູກທີສອງຂອງ WAG ເນາະ ໂດຍໝາຍເລກ 12 ຄິວ. ຫຼຸດກາງສະໜາມເລີຍ. 控球不行，控球不行，倒几脚都倒丢了。 ມາຢູ່ທີ່ຄິວອີກເທື່ອໜຶ່ງ ຄິວໃຫ້ໄປທີ່ອະນຸສັກ 10 ລູກນີ້ ໂອ້ ຖືວ່າສວຍງາມເນາະ. ຖືວ່າສາມປະສານແດນໜ້າກໍຄື ແຟງ ຄິວ ແລ້ວກະອະນຸສັກນັ້ນເອງ ຍິງໄປແລ້ວຄົນລະໜ່ວຍ. ຖືວ່າ WAG ຂຶ້ນນຳໄປຢູ່ທີ່ 3 ປະຕູຕໍ່ 0 ແລ້ວ. ມາຢູ່ທີ່ໝາຍເລກ 9 ກຳມະການວ່າເປັນລູກຕັ້ງເຕະເນາະ. 你们是往那儿发展来了？ 反正我是统领小孩们踢球，踢球都是。 咱们这队儿踢得不错。 关键是 ບານມາທີ່ແຟງ ແຟງໃຫ້ມາທີ່ຄິວ ຂວາໃຫ້ໄປທີ່ອະນຸສັກ ລູກນີ້ອະນຸສັກແທງ ເອົາ ຖືວ່າຍັງບໍ່ວິດຄູ່ຕໍ່ສູ້ເນາະ. ບານຢູ່ທີ່ເສືອນ້ອຍ ເສືອນ້ອຍຊິງ 1-2 ກັບຄິວ ຄິວຜ່ານໄປລູກນີ້ ໄຫຼໄປທີ່ເສືອນ້ອຍ ຍິງເຂົ້າໄປຢ່າງສວຍງາມ ຖືວ່າເປັນລູກທີສີ່ຂອງ WAG ໂດຍໝາຍເລກ 6 ເນາະ ກໍຄືເສືອນ້ອຍນັ້ນເອງ. 就输给，就输给，就输给这两个，就是中路很简单， 是吧？中路那个球队。ບານກັບຄືນໄປທີ່ນັກຮັບ. ບານຄືນໄປທີ່ນັກຮັບ ອູຮັນ. ຍາວຂຶ້ນມາທີ່ກອງໜ້າ ຂຽວຂຶ້ນໄປທີ່ເປ້ ເປ້ໃຫ້ມາທີ່ເອກ. ໂອ້ ຖືກຄູ່ຕໍ່ສູ້ຍາດໄດ້ລູກນີ້ ເປ້ຍັງຄຸມບານໄດ້ຢູ່. ເປ້ໂຍນຂຶ້ນໃຫ້ມາທີ່ເສືອນ້ອຍ ຖືກຄູ່ຕໍ່ສູ້ຍາດໄດ້ ເອກສະກັດອອກດ້ານຂ້າງເນາະ ເປັນບານໂຍນຂອງອູຮັນ. 到不了几脚都倒流了。 ບານຢູ່ທີ່ຕາວັນ ຄືນໄປທີ່ເປ້ ເປ້ຍາວຄືນໃຫ້ມາທີ່ຄິວ ໝາຍເລກ 12 ຄິວໂດດມຸງລູກນີ້ ໂອ້ ຖືວ່າຍັງບໍ່ຜ່ານຄູ່ຕໍ່ສູ້ເນາະ. ເສືອນ້ອຍຍັງເກັບບານໄດ້ຢູ່ ໃຫ້ໄປທີ່ອະນຸສັກ ໃຫ້ໄປທີ່ແຟງ ແຟງຜ່ານໄປທີ່ຄິວ 5 ຈັບ ຍັງບໍ່ຜ່ານໝາຍເລກ 7 ເນາະ. ກຳມະການໃຫ້ເປັນບານຟາວ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 1100 ຄົນເນາະ ທີ່ເຂົ້າມາຊົມມາເຊຍ ຂໍກົດໄລກົດແຊເພື່ອເປັນກຳລັງໃຈໃຫ້ນ້ອງໆ WG ນະຄະ ທີ່ ທີ່ຖືກເຊີນມາໃຫ້ມາປ້ອງກັນແຊ້ມເນາະ ໃນລຸ້ນອາຍຸບໍ່ເກີນ 11 ປີນີ້. ມາຢູ່ທີ່ຄິວ 5 ໄລ່ໄປທີ່ອະນຸສັກ ລູກນີ້ຈິ້ມ ຍັງບໍ່ຜ່ານນະຄັບ. ບານຢູ່ທີ່ຄິວ ເສືອນ້ອຍເນາະ. ບານຖືກຄູ່ຕໍ່ສູ້ອອກດ້ານຂ້າງ ເປັນຈົບເວລາເຄິ່ງທຳອິດເນາະ. ຮະ ເບິດເວລາແລ້ວຕົວະ. ເອົາ ເຂົາຄືຍ່າງອອກເລີຍຈ້ະ. ພັກເຄິ່ງ ແລ່ນໄປແລ້ວ 20 ນາທີ. ເຈົ້າເນາະ ເບິດເວລາເຄິ່ງທຳອິດເນາະ. WG ຂຶ້ນນຳໄປຢູ່ທີ່ 4 ປະຕູຕໍ່ 0. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ ສຳລັບຮອບແບ່ງກຸ່ມນັດທີສອງນີ້ ແມ່ນຈະເຕະຢູ່ຕັ້ງລະ 20 ນາທີເນາະ. ຖືກຕ້ອງ. ສະນັ້ນຕອນນີ້ແມ່ນເບິດເຄິ່ງເວລາທຳອິດແລ້ວ. ຕອນນີ້ແມ່ນນ້ອງໆກຳລັງຟັງໂຄ້ດອະທິບາຍຢູ່.你得动动啊，你不能光坐着呀。 对啊，我就在动嘛，我就站起来。 刚才那阵儿半截雨挺大的。 对。 哎，来了，大拇哥，哎。你就进来吧，进来你就先转着吧，我在场里面呢。我们就进来看看，这边老挝下半场，老挝就是看看啊，随便没，随便进，随便进。 ແບ່ງກຸ່ມສອງກຸ່ມ ກຸ່ມລະ 17 ທີມ. 他们球迷传那个不 ເຈົ້າເນາະ ສຳລັບຮອບນີ້ແມ່ນມີຢູ່ 12 ທີມເນາະ ສຳລັບລຸ້ນ ມີຢູ່ 14 ທີມເນາະເຈົ້າ ສຳລັບລຸ້ນອາຍຸບໍ່ເກີນ 11 ປີເນາະ ເຊິ່ງແບ່ງອອກເປັນຢູ່ທີ່ສອງກຸ່ມ ກຸ່ມລະເຈັດທີມນັ້ນເອງເນາະ. ແລ້ວຈະຄັດເອົາໜຶ່ງໃນສີ່ທີ່ມີຄະແນນທີ່ດີທີ່ສຸດເຂົ້າສູ່ຮອບແປດທີມເນາະ. ສະແດງວ່າເຕະຄົບກັນເບິດເນາະ. ຕອນນີ້ກຳລັງຈະກ້າວເຂົ້າສູ່ເຄິ່ງເວລາທີສອງຂອງການແຂ່ງຂັນ ລະຫວ່າງ WAG ນາຄາພົບກັບອູຮັນນັ້ນເອງ. ຝົນມາອີກແລ້ວ. ເຈົ້າ ຢູ 9 ເອງກໍຈະມີການແຂ່ງຂັນໃນປະມານຕອນສວຍ ຕໍ່ຈາກລຸ້ນອ້າຍເນາະ ແລະ ທາງແອດມິນຈະແຈ້ງເວລາເຂົ້າໄປໃນເພຈອີກເທື່ອໜຶ່ງເຈົ້າ. ຝາກຕິດຕາມນ້ອງໆຂອງຢູ 9 ນຳເນາະ ເພາະວ່າເພິ່ນໂຕນ້ອຍພິກຂີ້ໜູໄດ໋ ແຕ່ວ່າໃຈນີ້ນະໃຫຍ່ ໃຫຍ່ກ່ອນໂຕຫຼາຍ. ເຈົ້າເນາະ ສຳລັບຢູ 9 ກໍເປັນລາຍການແລກເນາະ ທີ່ວ່າກ້າວອອກສູ່ຕ່າງປະເທດນັ້ນເອງເນາະ. ບາງຄົນກໍຍັງຄິດຮອດພໍ່ແມ່ຢູ່. ຕອນນີ້ແມ່ນເກມໄດ້ເລີ່ມໄປແລ້ວ ໃນເຄິ່ງເວລາທີສອງ ລະຫວ່າງ WAG ນາຄາພົບກັບອູຮັນ. ອາດຈະໄດ້ຍ້າຍສະຖານທີ່ອີກເທື່ອໜຶ່ງເນາະ ເພາະວ່າຝົນຝອຍມາອີກແລ້ວ. ບານຢູ່ທີ່ຄິວ ກຳມະການວ່າເປັນບານຟາວ. ບານຢູ່ທີ່ອູຮັນ. ບານຢູ່ທີ່ນ້ອງອະນຸສັກ ຍົກໃຫ້ມາທີ່ຄິວໝາຍເລກ 12 ລູກນີ້ ຄິວຫຼອກວິດ ລູກນີ້ຍັງທັນບໍ່? ຍັງທັນຢູ່. ໄຫຼມາທີ່ອະນຸສັກ ລູກນີ້ຍັງບໍ່ຮອດເນາະ ຖືວ່າບານຄິວຍັງເກັບໄດ້ອີກເທື່ອໜຶ່ງ. ຄິວຍົກຂ້າມມາທີ່ແຟງ ອະນຸສັກໄຫຼຄືນໄປທີ່ເສືອນ້ອຍ ໃຫ້ມາທີ່ຕາວັນ ຕາວັນມາທີ່ຄິວ 5 ຄິວ 5 ຊິງໜຶ່ງສອງ ຍັງບໍ່ວິດຄູ່ຕໍ່ສູ້ເນາະ. ບານຢູ່ທີ່ໝາຍເລກ 10 ກັບຕັນທີມ ໄຫຼໄປທີ່ເບີ 27 ຍັງບໍ່ຜ່ານແຟງ. ກຳມະການວ່າເປັນບານຟາວ. ອະນຸສັກແທງມາທີ່ຄິວ 5 ລູກນີ້ ຍັງບໍ່ທັນເນາະ ເປັນບານຟາວ. ບິວ ສູ້ໆ ບິວ. ເຈັບ ເຈັບແຂນ ເຈັບ ເຈັບ ອັນນັ້ນມັນໂດນສອກ. ຫຼັງ ຫຼັງ. ໄຫວໄໝ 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 ເອົາສະເປເຢັນໄໝ ໄມ່ເອົາ ໂອເຄ. ເປັນບານຟາວຂອງ WAJ ເນາະ. ກຳມະການວ່າຟັງສຽງຫວຽດ. ຄິວລິນສັ້ນໄປທີ່ຕາວັນ ຂຶ້ນໄປທີ່ເປ້. ຢູ່ທີ່ເສືອນ້ອຍ ເປັນບານໂຍນຂອງ WAJ ອີກເທື່ອໜຶ່ງ. ເສືອນ້ອຍ. ບານຍັງຢູ່ທີ່ເສືອນ້ອຍ ຍັງເກັບບານໄດ້ຢູ່. ເປັນບານອອກຂ້າງ WAJ ນາຄາເດັດທຸ່ມ ໄດ້ໂຍນບານເນາະ. ບານໄດ້ໂຍນອີກເທື່ອໜຶ່ງ. ໂຍນໃຫ້ໄປທີ່ເສືອນ້ອຍ ແຕ່ວ່າບໍ່ທັນເນາະ ເພາະວ່າແຮງເກີນໄປ. ບານຕັ້ງເຕະຂອງອູຮັນ ຫຼິ້ນສັ້ນ ກຳມະການວ່າຫຼິ້ນໃໝ່. ບານຢູ່ທີ່ອະນຸສັກລູກນີ້ ໃຫ້ໄປທີ່ເສືອນ້ອຍ ເສືອນ້ອຍຍົກຂ້າມມາທີ່ຕາວັນ ໃຫ້ມາທີ່ຄິວຫ້າ ຄິວຫ້າຝາກໄປທີ່ອະນຸສັກອີກເທື່ອໜຶ່ງ ກັບຄືນຕັ້ງໃໝ່ໄປທີ່ຕາວັນ ຕັ້ງໄປທີ່ເປ້ເນາະ. ໂອ້ ເສືອນ້ອຍພະຈ່າຍບໍ່ຫວິດເນາະ. ບານຢູ່ທີ່ນັກຮັບຂອງອູຮັນ. ບານໄປທີ່ເບວເກດ ຍັງບໍ່ທັນເນາະ ຖືວ່າຖືກສະໄລອອກດ້ານຂ້າງ ເປັນບານໂຍນຂອງ WAG. ບານຢູ່ທີ່ດ້ານຂ້າງ ຢູ່ເສືອນ້ອຍ ກຳມະການວ່າເປັນບານເຕະມຸມເນາະ ຂອງ WAG. ມາເບິ່ງລູກນີ້ວ່າ WAG ຈະສາມາດຍິງປະຕູຂຶ້ນນຳອີກໄດ້ບໍ່ ໂດຍໝາຍເລກ 10 ນ້ອງອະນຸສັກ ຫຼືວ່າສາຍາເມສຊີລາວນັ້ນເອງເນາະ ທີ່ຈະເປັນຄົນ ອະນຸສັກເປີດມຸມເຂົ້າມາລູກນີ້ ຍັງບໍ່ໄດ້ເນາະ ຖືກຄູ່ຕໍ່ສູ້ເຄຍອອກມາ. ບານຢູ່ທີ່ເອກ ຕັ້ງໄປທີ່ເປ້ ໃຫ້ມາທີ່ຕາວັນ. ຝົນຕົກບໍ່? າຢູ່ທີ່ຄິວ ໝາຍເລກ 12 ກະຊາກໄປລູກນີ້ ໄຫຼໄປທີ່ອະນຸສັກ ຈະເຈາະກັບປະຕູ ຍິງລູກນີ້ ໂອ້ ຖືວ່າເປັນປະຕູຂຶ້ນນຳໄປອີກແລ້ວ ສຳລັບນ້ອງອະນຸສັກເນາະ ແອັດຊິດໂດຍໝາຍເລກ 12 ຄິວ. ລວມທັງໝົດຫ້າປະຕູແລ້ວເນາະເຈົ້າ. 07 1017. ກຳມະການວ່າເປັນບານ ລູກເຕະມຸມອີກເທື່ອໜຶ່ງ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ, ຕອນນີ້ແມ່ນ WG ຂຶ້ນນຳອູຮັນໄປຢູ່ທີ່ 5 ປະຕູຕໍ່ 0 ແລ້ວ. ວ່ານ້ອງອະນຸສັກຈະເປັນຄົນເປີດມຸມມາອີກເທື່ອໜຶ່ງ, ບານມາລູກນີ້ ໂອ້ ຍັງບໍ່ເປັນປະຕູເນາະ, ບານຢູ່ທີ່ໜ້າໂກນ. ຖືກສູ້ຍັງໄງ ບານຖືກເຄຍອອກມາເນາະ ຢູ່ທີ່ຕາວັນ. ບານຢູ່ທີ່ຄິວ ຄິວກະຊາກໄປລູກນີ້ ອະນຸສັກຢູ່ຈໍ່ໆຄົນດຽວ ໄລ່ໄປອະນຸສັກອີກເທື່ອໜຶ່ງ ອະນຸສັກ ໂອ້ ໜ້າເສຍດາຍເນາະເຈົ້າ ນ້ອງອະນຸສັກແປອອກຂ້າງເນາະ ຖືວ່າຍິງອອກຂ້າງນັ້ນເອງ ໜ້າເສຍດາຍເນາະ. ແຕ່ກໍບໍ່ເປັນຫຍັງເນາະ ເພາະວ່າເຮົານຳຂຶ້ນໄປແລ້ວຢູ່ທີ່ 5 ປະຕູຕໍ່ 0. ຕອນນີ້ WG ກຳລັງຈະປ່ຽນໂຕຜູ້ຫຼິ້ນ ໂດຍເອົາໝາຍເລກ 4 ຕາວັນອອກ, ໝາຍເລກ 6 ເສືອອອກ, ເອົາໝາຍເລກ 9 ເຂົ້າມາຫຼິ້ນແທນ ແລະ ໝາຍເລກ 3 ນັ້ນເອງເນາະ ໂຟກັສເຂົ້າມາຫຼິ້ນ. ຕອນນີ້ແມ່ນບານເປັນລູກເຊັ່ນດຽວກັນເນາະ ອູຮັນກໍມີການປ່ຽນໂຕຜູ້ຫຼິ້ນເຊັ່ນດຽວກັນ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ, ສະພາບບັນຍາກາດຕອນນີ້ແມ່ນຝົນໄດ້ຢຸດໄປແລ້ວ ແຕ່ວ່າອາກາດຍັງເຢັນໆໜາວໆຢູ່. ບານຢູ່ທີ່ນັ່ງຮັບ. ຕັ້ງໃໝ່ໄປທີ່ນັ່ງຮັບເນາະ ສຳລັບທາງອູຮັນ. WG ມີການປ່ຽນໂຕຜູ້ຫຼິ້ນອີກຄົນໜຶ່ງເນາະ ໂດຍເອົາໝາຍເລກ 5 ຄິວອອກເນາະ ຄິວ 5 ອອກ ແລ້ວເອົາໝາຍເລກ 14 ສາຍຟ້າເຂົ້າມາຫຼິ້ນແທນເນາະ. ບານແຝງບີບລູກນີ້ຈະໄດ້ບໍ່? ຖືກຄູ່ຕໍ່ສູ້ສະກັດອອກດ້ານຂ້າງ ເປັນບານໂຍນຂອງ WG ໃຫ້ມາທີ່ສາຍຟ້າ ສາຍຟ້າຂຶ້ນໄປທີ່ໂຟກັສ ໂຟກັສກັບຄືນໄປຕັ້ງໃຫ້ທີ່ເປ້ ເປ້ໃຫ້ໄປທີ່ເອກ ບານຢູ່ທີ່ອາເປົາ ເບວເກດຊິບໃຫ້ທີ່ເປົາລູກນີ້ ໂອ້ ກຳມະການວ່າເປັນບານບໍ່ໄດ້ປຽບ ໃຫ້ຟາວຍ້ອນຫຼັງຄືນເນາະ.行啊，等他一会儿，咱们去了看看，要哪个跟他一合，不就？啊，对，到时候他也找我。 ບາດເປັນລູກໂຍນຂອງທາງອູ່ຮັນ. ໂອ້ ລູກນີ້ຖືວ່າ 3-1 ເນາະ. ບານຫຼຸດໄປລູກນີ້ ຍິງເຂົ້າໄປ ສາຍຟ້າເຄຍອອກ. ບານເຂົ້າມືຜູ້ຮັກສາປະຕູ ເປ້ ເປ້ສາດຂຶ້ນມານີ້ ໂອ້ຍ ຖືວ່າບໍ່ຫວິດຄູ່ຕໍ່ສູ້ເນາະ. ໝາຍເລກ 9 ຍັງຈັບບານໄດ້ຢູ່ ຖືກແຟງເຄຍອອກຂ້າງ ເປັນບານໂຍນຂອງອູ່ຮັນ. ຍາວເຂົ້າໄປທາງນີ້ ໂອ້ ເປ້ຍັງຈັບບານບໍ່ໄດ້ເນາະ. ບານອີກ ສະກັດມາໄດ້ ໃຫ້ໄປທີ່ອະນຸສັກ ຍັງບໍ່ຮອດ. ເອົາໄປທີ່ປີກຂວາ ແຕ່ບໍ່ສາມາດຈັບບານໄດ້ ເປັນບານອອກຂ້າງ WJ ໄດ້ບານໂຍນ. ໂຍນມາທີ່ເປົາ ເຊືອກຍິງໄປລູກນີ້ ຂ້າມຄານໄປເນາະ. ຈະໄດ້ຍ້າຍບ່ອນອີກ ເພາະວ່າຝົນມາອີກແລ້ວເຈົ້າ. ຂໍໂທດຂໍອະໄພຫຼາຍໆເຈົ້າ ເພາະເມື່ອກີ້ນີ້ຍ້າຍສະຖານທີ່. ບານມັນຢູ່ທີ່ສາຍຟ້າ ສາຍຟ້າໃສ່ຄວາມໄວລູກນີ້ ແຕ່ວ່າຍັງບໍ່ຫວິດຄູ່ຕໍ່ສູ້ ຖືກສະກັດອອກດ້ານຂ້າງ. 他妈晕，一会儿就来一阵儿晕，一会儿走那边儿去，走那边儿。我们是宁河，天津。 ບານເປັນລູກເຕະມຸມຂອງ WJ ໂດຍນ້ອງອະນຸສັກ. ອະນຸສັກເປີດເຂົ້າໄປລູກນີ້ ຍັງສະໂລໂມກັນຢູ່ທີ່ໜ້າໂກນ ແຕ່ວ່າເຂົ້າມືຜູ້ຮັກສາປະຕູເນາະ. ຜູ້ຮັກສາປະຕູສາດຍາວຂຶ້ນໄປ. 2006年，2009年，三四年吧。 ບານຢູ່ທີ່ແຟງເກັບໄດ້. 西安气候还好，还好。 ເປສາດຍາວຂຶ້ນມາໃຫ້ທີ່ຄິວບັງລິນລູກນີ້. 但是比那啥已经强。 ຖືກສະໄລລູກນີ້ ຖືວ່າອອກດ້ານຂ້າງ ເປັນບານໂຍນຂອງອູ່ຮັນ. 抢球对撞了，搞的。我们昨天跟老挝踢，给我们踢伤了两个月。 是吧？老挝太狠了。 ຄິວເປີດເຂົ້າໄປລູກນີ້ ເປົາຍັງທັນບໍ່? 看人家踢得多好。 ຍັງບໍ່ທັນເນາະ ຖືວ່າບານອອກຂ້າງໄປ ເປັນບານໂຍນຂອງອູ່ຮັນ ແຕ່ວ່າແຟງຍັງເກັບບານໄດ້. 12号太狠了。 ສະພາບບັນຍາກາດຕອນນີ້ແມ່ນຝົນຕົກອີກແລ້ວເນາະ. 几比几啊？那还挺好。西安那踢得不错。其实他们那武汉踢得也 ອູ່ຮັນຕັ້ງໃໝ່. 也可以。 今天刚开始的 ຍັງບໍ່ຜ່ານອີກເນາະ ຖືກສະກັດອອກດ້ານຂ້າງ. 让人家给压制住了。对， 上半场不带状，下半场还可以。 压住了，传几脚都传丢了。你看人家个个都在位置上。 你能进的，这前面的都不是位置。 ຖືກ້ອງມັນ. ບານຢູ່ທີ່ເປົາລູກນີ້ ຍັງຍິງບໍ່ໄດ້ເນາະ ຖືວ່າບານອອກຫຼັງໄປ. ຂໍໂທດຂໍອະໄພຫຼາຍໆເຈົ້າ ເພາະວ່າຝົນມັນຕົກຖືກກ້ອງ ຢ້ານໄລ່ບໍ່ໄດ້ເນາະ ໄດ້ຍ້າຍສະຖານທີ່ຕະຫຼອດ. ຕອນນີ້ແມ່ນ WJ ໄດ້ລູກເຕະມຸມອີກເທື່ອໜຶ່ງ ໂດຍໝາຍເລກ 10 ເຊັ່ນເຄີຍເນາະ ນ້ອງອະນຸສັກ ວິລະກຸນ ຫຼືວ່າເມສຊີລາວນັ້ນເອງ. ເມສຊີໂຍນເຂົ້າມາລູກນີ້ ນັກຮັບ ຊົກອອກເນາະ ແຕ່ວ່າແຟງຍັງເກັບບານໄດ້. ແຟງໄຫຼໄປທີ່ສາຍຟ້າ ສາຍຟ້າໃຫ້ໄປທີ່ນ້ອງອະນຸສັກອີກເທື່ອໜຶ່ງ. ນ້ອງອະນຸສັກຍິງລູກນີ້ຕິດບລັອກ. ບານຍັງເປັນຂອງເບີ 23 O2R ຕົບແລ່ນລູກນີ້ ທັນບໍ່? ຍັງບໍ່ທັນເນາະ ຖືວ່າບານອອກຫຼັງໄປ ເປັນບານຕັ້ງເຕະຂອງ WAG ໂດຍເປລິນໄວໃຫ້ມາທີ່ໂຟກັສ ໂຟກັສໃຫ້ມາທີ່ສາຍຟ້າ ບານຢູ່ທີ່ແຟງ ໃຫ້ໄປທີ່ເປົາ ເປົາຊິງ 1-2 ກັບແຟງ ທັນບໍ່? ຍັງທັນຢູ່. ເປັນບານອອກຫຼັງໄປເນາະ ອອກຂ້າງເນາະ ຖືວ່າເປັນບານໂຍນຂອງອູຮັນ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 750 ກວ່າຄົນ. ຕອນນີ້ແມ່ນ WAG ນາຄາ ຂຶ້ນນຳໄປຢູ່ທີ່ 5 ປະຕູຕໍ່ 0. ບານຢູ່ທີ່ນ້ອງອະນຸສັກ ໂອ້ ພິກລູກນີ້ສວຍ ຍິງໄປລູກນີ້ ຍັງຕິດເຊັບ ຍິງອີກບານໜຶ່ງ ເຂົ້າບໍ່? ເຂົ້າບໍ່? ເຂົ້າໄປເປັນທີ່ຮຽບຮ້ອຍເນາະ ສຳລັບນ້ອງອະນຸສັກລູກນີ້. ເບວຕົວະ ຖືວ່າຮຸມສີ່ຮຸມຫ້າ ແຕ່ກໍບໍ່ສາມາດຢຸດນ້ອງອະນຸສັກໄດ້ເນາະ ຖືວ່ານ້ອງເບວເກດນັ້ນເອງ ຫຼືວ່າສາຍາກໍຄືເມສຊີລາວເນາະ. ຕອນນີ້ແມ່ນ WG ຂຶ້ນນຳໄປແລ້ວຢູ່ທີ່ 6 ປະຕູຕໍ່ 0 ກຳມະການເປົ່າຈົບເວລາໄປເປັນທີ່ຮຽບຮ້ອຍ. ເກມໄດ້ຈົບລົງໄປເປັນທີ່ຮຽບຮ້ອຍ WG ຊະນະ 6 ປະຕູຕໍ່ 0. Six. ໄປ ໄປເລີຍ. ເຈົ້າເນາະ ສຳລັບເກມກໍໄດ້ຈົບລົງໄປເປັນທີ່ຮຽບຮ້ອຍເນາະ WG ເຮົາສາມາດເກັບແຕ້ມໄປຢູ່ທີ່ຫົກແຕ້ມເນາະ ຖືວ່າສາມາດຊະນະອູຮັນໄປຢູ່ທີ່ 6 ປະຕູຕໍ່ 0 ເນາະ. ຕອນນີ້ແມ່ນ້ອງໆກຳລັງຍ່າງມາເພື່ອທີ່ຈະຂອບໃຈເນາະ. ເກັ່ງຫຼາຍ ເກັ່ງຫຼາຍ. ถ่ายไป 谢谢 谢谢เขาด้วย 谢谢 对对对 ค่ะ น่า 等等ค่ะ เขาอยากจะถ่ายรูปด้วย ໂອເຄ ພໍໄໝ? ເອົາ ໜຶ່ງ ສອງ ສາມ ຂອບໃຈກອງເຊຍ. ໂອເຄ ASMR. ຂໍຖ່າຍຮູບ ຂໍຖ່າຍຮູບໜ່ອຍ ຂໍຖ່າຍຮູບດ້ວຍໜ່ອຍ. ໂອເຄ ຖ່າຍຮູບ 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 ຖ່າຍຮູບ. ມາ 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 ອີກທີມໜຶ່ງທີ່ເມື່ອວານ ເບິ່ງ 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 ບໍ່ລິນ ອະນຸສາ ຖ່າຍຮູບໜ່ອຍ. ໂຊຄວາມຫຼໍ່ຈົນໄອ້ເປີນ ໂຊຄວາມຫຼໍ່. ເຈົ້າເນາະ ນີ້ແມ່ນເຂົາເຈົ້າມາຂໍຖ່າຍຮູບນຳນ້ອງບິວເກດເນາະ ຫຼືວ່ານ້ອງອະນຸສັກ. ບິວເກດນີ້ແມ່ນຖືວ່າດັງຫຼາຍເນາະ ໃນ ສປ ຈີນ. ແມ່ນເນາະ ຖືວ່າເປັນຊຸບເປີສະຕາກໍວ່າໄດ້ເນາະ ເພາະວ່າແມ່ນໃຜກໍຂໍຖ່າຍຮູບນຳເນາະ. ກ່ອນຈະລົງເຕະເມື່ອກີ້ນີ້ ກໍມີທີມທີ່ວ່າມາຂໍຖ່າຍຮູບນຳເນາະ. ເຈັບປະ? ຄ້າງເລີຍ. ເຮົາມີອີກບໍ່? ມີຫຼາຍ ມີແຕ່ອີກບໍ່? ຈັກໂມງ? ແຈ້ງ. ກຸ່ມໃຫຍ່. ເຈົ້າເນາະ ສຳລັບເກມກໍໄດ້ຈົບລົງໄປເປັນທີ່ຮຽບຮ້ອຍແລ້ວ. ອີກອັນນະ ນັດທີ 3 ຈະເປັນເວລາ 14 ໂມງ 25 ນາທີຂອງຈີນເຈົ້າ. ສ່ວນເວລາບ້ານເຮົາແມ່ນເປັນ 13 ໂມງເນາະ 1 ໂມງ 25 3 ໂມງເຖິງ 1 ໂມງ ນາທີເຈົ້າ. ຖ້າມີການເຄື່ອນຍ້າຍເວລາອີກເທື່ອໜຶ່ງກໍຈະແຈ້ງເຂົ້າໄປໃນເພຈເນາະ. ເຈົ້າ ສະນັ້ນຝາກຊົມຝາກເຊຍເນາະ ເຮົາຈະມີອີກແມັດໜຶ່ງເນາະ ຂໍໃຫ້ຕິດຕາມທາງເພຈອີກເທື່ອໜຶ່ງເດີເຈົ້າ. ມື້ແລງນີ້ແມັດສຳຄັນເດ້. ແມ່ນ. ຢ່າລືມເດີ ມື້ແລງນີ້ແມັດສຳຄັນເດ້ນີ້. ຄັນເຮົາຊະນະມື້ແລງນີ້ ເຮົາໄດ້ເຂົ້າຮອບແປດທີມໂລດນີ້. ຕຽມເຊຍມື້ແລງນີ້ເດີ. ຈັກໂມງລະ? ອັນນະ ແປັບໜຶ່ງອ້າຍ 2 ໂມງ 25 ເປັນ 1 ໂມງ 25 ຢູ່ພຸ້ນເຈົ້າ. ແຕ່ຢ່າລືມເດັກນ້ອຍເຮົາເດ້ ເດັກນ້ອຍເຮົາເຕະ 2 ໂມງ 12 ໂມງຫວາ 2 ໂມງເຄິ່ງ 12 ໂມງເຄິ່ງ ເດັກນ້ອຍເຮົາເຕະເດີ ສຳລັບ U9 ເດີ. ໂດຍ U9 ກໍໄດ້ເຂົ້າຮອບແລ້ວ ເຊຍ U9 ເດີ ລຸ້ນສືບທອດ ລຸ້ນສືບທອດ. ອ້າວ ຂອບໃຈພໍ່. ຄັບ ມື້ແລງນີ້ຊະນະແລ້ວມັນໄດ້ເຂົ້າຮອບໂລດ. ໂອເຄ ສຸດຍອດ ໄດ້ເຂົ້າຮອບແປດທີມລະ. ໂອເຄ ຂອບໃຈກອງເຊຍ. ເຈົ້າເນາະ ຂອບໃຈເນາະ ສຳລັບທ່ານປະທານວຽງໄຊເນາະ ທີ່ເພິ່ນໄດ້ກ່າວເນາະ. ຂອບໃຈອີກເທື່ອໜຶ່ງເນາະ ແຟນບານທຸກທ່ານເນາະ ທີ່ໃຫ້ກຳລັງໃຈນ້ອງໆ WSG ນາຄາ ຈົນມາຮອດມື້ນີ້ເນາະ. ຂອບໃຈເນາະ ສຳລັບທາງທ່ານເຈົ້າຄອງ ແລະ ທ່ານຮອງເຈົ້າຄອງ ທາງພາກລັດທຸກພາກສ່ວນເນາະ ທີ່ອຳນວຍຄວາມສະດວກໃຫ້ໃນດ້ານເອກະສານຕ່າງໆ ແລະ ຂອບໃຈທາງເດີ່ນລ້ານຊ້າງເນາະ ທີ່ອຳນວຍຄວາມສະດວກໃຫ້ໃນຝຶກແອບເນາະ ໃນການຝຶກຊ້ອມ ແລະ ຂອບໃຈເສື້ອຜ້າໄມເວເນາະ ທີ່ມອບເສື້ອຜ້າງາມໃຫ້ພວກເຮົາໄດ້ມາໃສ່ໃນການແຂ່ງຂັນນີ້ ແລະ ຂອບໃຈທາງແຟນບານທຸກທ່ານເນາະ ທີ່ໃຫ້ກຳລັງໃຈນ້ອງໆ WSG ນາຄາຂອງພວກເຮົາເນາະ. ເຈົ້າເນາະ ຈະໄດ້ສຳພາດອີກໂຄ້ດ ເອົາແມ່ໜ້ອຍໜຶ່ງແມ່ ເອົາພີ່ ເອົາພີ່ ເອົາສອງຄົນ ສອງຄົນບາດໜຶ່ງ ເອົາ ໂອເຄ ເອົານຳກັນ ເອົານຳກັນ ບາດໜຶ່ງນີ້ນະ. ໂຄ້ດກໍເກັ່ງຫຼາຍເນາະ. ໂອເຄ ເອົາ ພານ້ອງໆມາຈົນຮອດຈຸດ ກະສຳຄັນ ມື້ແລງເນາະ ຢ່າລືມນະ ນັດສຳຄັນ ນັດມື້ແລງເຮົາເຈີກັບຫາງໂຈ ຫາງໂຈ ເຂົາເຈົ້າກໍຄືວ່າເຕັງໜຶ່ງຂອງລາຍການນີ້ ເປັນສະໂມສອນຂອງທີມຊາດຈີນເນາະ ເຮົາໄດ້ມາໂຄຈອນເຈີກັນໃນຮອບແບ່ງກຸ່ມ ຖ້າເຮົາຊະນະມື້ແລງນີ້ກໍໂອກາດເຂົ້າຮອບແປດທີມມີໂອກາດສູງ ສະນັ້ນຂໍຝາກກອງຊົມກອງເຊຍ ເພາະວ່າແຮງຊົມແຮງເຊຍຂອງພວກທ່ານເນາະ ເປັນແຮງບັນດານໃຈໃຫ້ນ້ອງໆທີ່ສຸດເນາະ. ເຮົາເຮັດໃຫ້ມັນດີທີ່ສຸດ ຈະປ້ອງກັນແຊ້ມໃຫ້ໄດ້ ເພື່ອໄປຝາກແຟນບານ ແລະ ສຳຄັນອີກ U9 ເຮົາເນາະ ລຸ້ນສືບທອດ ທີ່ຈະແຂ່ງໃນເວລາປະມານອີກ 12 ໂມງເຄິ່ງ ບ້ານເຮົາອາດຈະແມ່ນ 11 ໂມງເຄິ່ງເນາະ ຂໍຝາກ U9 ກໍບໍ່ນ້ອຍໜ້າ U11 ຄືກັນ ເພາະວ່າມາດຕະຖານໂຄງສ້າງເຂົາສ້າງມາແບບສະໄຕດຽວກັນ ສະນັ້ນຂໍຝາກແຟນບານເນາະ ທົ່ວປະເທດ ສົ່ງແຮງໃຈແຮງເຊຍ ແລະ ກົດໄລກົດແຊອອກໄປໃຫ້ທຸກຄົນໄດ້ເຫັນວ່ານ້ອງໆກໍມີຄວາມສາມາດເນາະ ນັ້ນຂໍຝາກພຽງແຕ່ສ່ຳນີ້ເນາະ ຂອບໃຈ ເກັ່ງຫຼາຍ ເກັ່ງຫຼາຍ ເພາະວ່າເວົ້າບໍ່ຄ່ອຍເກັ່ງປານໃດເນາະ ເກັ່ງແລ້ວ ເກັ່ງແລ້ວ ບໍ່ເກັ່ງວະນີ້ ເວົ້າບໍ່ຄ່ອຍເກັ່ງ ບໍ່ເກັ່ງ ອັນ ໂອ້ຍ ເຈົ້າ ຂອບ ຂອບໃຈຫຼາຍໆ. ໂດຍ ຈັກໜ້ອຍ ພວກເຮົາຊິຂໍປິດໄລຟ໌ລະ ເປັນແຕ່ພຽງເທົ່ານີ້ເນາະ. ເຈີກັນອີກບາດໜຶ່ງຕອນປະມານ 11 ໂມງ 35 ນາທີ ເປັນລຸ້ນຂອງ U9 ເນາະເຈົ້າ. ຝາກຕິດຕາມ ຝາກຊົມ ຝາກເຊຍເຂົ້າມາຫຼາຍໆເດີເຈົ້າ. ໂດຍ ຂອບໃຈຫຼາຍໆ. ສະບາຍດີ.